ເບິ່ງດອກໄຟເຍືອງທາງພີ່ນ້ອງ ດອກໄຟເຍືອງທາງ ດອກໄຟສອງທາງເປັນແຖວເລີຍ ຍາວໄປພຸ້ນ ຢູ່ເຂດບ້ານນາທ່າງ່ອນພີ່ນ້ອງ ເສັ້ນທາງເຂົ້າໄປໃນເມືອງໃນວຽງ ດອກໄຟສອງທາງນີ້ນະ ໃນເວລາກາງຄືນນີ້ເພິ່ນຈະແຈ້ງ ເພິ່ນຈະສະຫວ່າງໄສວໝົດທຸກດອກບໍ່ ຫຼືວ່າມີເປັນຊ່ວງໃດຊ່ວງໜຶ່ງບໍ່ ແລ້ວຊ່ວງເວລາຄ່ຳຄືນແລ້ວເຮົາຈະຕິດຕາມເບິ່ງ ດຽວເຮົາມາເບິ່ງໃນເວລາຍາມກາງເວັນສາກ່ອນ ເປັນແຖວເລີຍພີ່ນ້ອງເອີຍ ເຂົ້າໄປໃນເມືອງ ຈາກເຂດທ່າງ່ອນໄປ ແຕ່ບໍ່ແນ່ໃຈວ່າໃນເວລາກາງຄືນນີ້ຈະແຈ້ງໄປຕະຫຼອດທັງແຖບບໍ່ ດຽວເຮົາຈະໄປສຳຫຼວດໃນເວລາຄ່ຳຄືນອີກທີໜຶ່ງ. ຫຼັງຈາກນັ້ນເຮົາມາຕິດຕາມ ແລະ ອັບເດດໄຟເຍືອງທາງພີ່ນ້ອງເອີຍ ມາເລີ່ມຕົ້ນຢູ່ທີ່ຝັ່ງບ້ານໄຮ່ເນາະ ບ້ານໄຮ່ເຂດທ່າງ່ອນພີ່ນ້ອງເອີຍ ຈຸດນີ້ກໍຄືຮ້ານອາຫານລາວເດີມ ລາວເດີມຊົມງື່ມນັ້ນເອງ ເຮົາມາເບິ່ງ ພໍດີໄປເລີ່ມຕົ້ນທີ່ຈຸດນີ້ເລີຍ ວ້າ ດອກໄຟສະຫວ່າງໄສວ ອັນນີ້ຄືຂົວຂ້າມນ້ຳງື່ມເຂດທ່າງ່ອນພີ່ນ້ອງ ລະຫວ່າງບ້ານທ່າງ່ອນບ້ານໄຮ່ເນາະ ໃນຊ່ວງລະຫວ່າງເດືອນກຸມພານີ້ເພິ່ນກະຍັງເປີດປົກກະຕິຢູ່ ສຳລັບດອກໄຟຢູ່ຂ້າມຂົວນ້ຳງື່ມ ສວຍງາມພີ່ນ້ອງ ຮູ້ສຶກວ່າເພິ່ນຈະເລີ່ມເປີດຕັ້ງແຕ່ 6 ໂມງພີ່ນ້ອງ 6 ໂມງແລງ 6 ໂມງຕອນແລງກະເລີ່ມເປີດສະຫວ່າງໄສວ ແຕ່ໃນປັດຈຸບັນນີ້ 6 ໂມງນີ້ກໍຍັງບໍ່ທັນໄດ້ມືດພໍເທົ່າໃດເດ້ ແຕ່ວ່າເພິ່ນກະເປີດແລ້ວ ຄືຊິແມ່ນເພິ່ນຕັ້ງແບບເປັນເວລາໄວ້ເນາະ ຕັ້ງເປັນໄທມເມີໄວ້ ສຸດຍອດເລີຍ. ເອົາ ຫຼັງຈາກນີ້ເຮົາຈະແລ່ນເລີ່ມຕົ້ນຈາກນີ້ແຫຼະ ຈາກຂົວຂ້າມແມ່ນ້ຳງື່ມນີ້ແຫຼະ ໄປຈົນເຂົ້າໄປໃນເມືອງພຸ້ນແຫຼະ ພີ່ນ້ອງເອີຍ ຄິດວ່າໜ້າຈະຕິດຕາມໄປເລື້ອຍໆ ຈົນຮອດເຂດດອນນູນ ວ່າຊັ້ນຕໍ່ໄປ. ມື້ນີ້ລອງເບິ່ງວ່າຫົນທາງດອກໄຟສອງທາງ ຫຼື ດອກໄຟເຍືອງທາງນີ້ຈະສະຫວ່າງໄສວໜ້ອຍຫຼາຍສ່ຳໃດໃນປັດຈຸບັນ ຊ່ວງເດືອນກຸມພາ ປີ 2026 ນີ້ເອງເນາະ. ໃນເວລານີ້ກໍ 6 ໂມງປາຍແລ້ວເດ້ພີ່ນ້ອງ ແຕ່ວ່າກໍບໍ່ທັນໄດ້ມືດພໍເທົ່າໃດເນາະ. ໂອ້ ດອກໄຟເພິ່ນສອງຟາກຂ້າງສະພານຂ້າມແມ່ນ້ຳງື່ມ ສຸດຍອດເລີຍພີ່ນ້ອງເອີຍ ສວຍງາມສະຫວ່າງໄສວ. ສຳລັບຮ້ານອາຫານເຮືອນແພສອງຟາກຝັ່ງນີ້ ເພິ່ນກໍຍັງໃຊ້ບໍລິການ ເພິ່ນຍັງໃຫ້ບໍລິການປົກກະຕິໄດ້ພີ່ນ້ອງ ຖ້າວ່າທ່ານໃດຢາກມາພັກຜ່ອນ ຫຼືວ່າກິນອາຫານຕ່າງໆເນາະ ເພິ່ນກໍຍັງໃຫ້ບໍລິການປົກກະຕິ ສຳລັບສອງຟາກຝັ່ງ. ກໍແຕ່ແລ່ນຂ້າມຂົວມາຢູ່ເຂດບ້ານທ່າສະຫວ່າງພີ່ນ້ອງເອີຍ ມາສັງເກດດອກໄຟ ກໍຍັງຮຸ່ງໄປທຸກຕົ້ນເນາະ ເສົາໄຟທຸກຕົ້ນກໍຖືວ່າມີການຮຸ່ງຕະຫຼອດ ຢູ່ໃນຊ່ວງເຂດບ້ານທ່າສະຫວ່າງ ກ່ອນທີ່ຈະເຂົ້າໄປຫາບ້ານທ່າງ່ອນ. ອັບເດດເສັ້ນທາງພີ່ນ້ອງເອີຍ ຄລິບວິດີໂອນີ້ເນາະ ກັບປາວີທີ່ແດນລາວ ຫຼັງຈາກທີ່ປົກກະຕິແລ້ວຂ້າພະເຈົ້າເອງກໍຍັງບໍ່ໄດ້ ຍາມກາງຄືນບໍ່ຄ່ອຍໄດ້ອອກພໍປານໃດ ກໍເລີຍບໍ່ຮູ້ວ່າດອກໄຟນີ້ຮຸ່ງໜ້ອຍຫຼາຍສ່ຳໃດ. ມື້ນີ້ຄິດພໍ້ກໍເລີຍເອົາບັນຍາກາດມາໃຫ້ທຸກທ່ານໄດ້ເບິ່ງໄປນຳ. ຈຸດນີ້ເພິ່ນຈະຂາຍດອກໄມ້ເດ້ພີ່ນ້ອງ. ໂອ້ ສວຍງາມເລີຍ ພໍດີກັບ 14 ກຸມພາພີ່ນ້ອງເອີຍ 14 ກຸມພາ ວັນວາເລນທາຍນັ້ນເອງ ສຳລັບປີ 2026 ເນາະ ຢູ່ເຂດທ່າສະຫວ່າງທ່າງ່ອນ ຈຸດນີ້ເພິ່ນຂາຍດອກໄມ້ລິມທາງພີ່ນ້ອງເອີຍ. ສວຍງາມ ດອກໄມ້ເພິ່ນມີແຕ່ດອກງາມໆ. ທາງດ້ານໜ້າເຮົານີ້ກໍຄືຕະຫຼາດທ່າງ່ອນ ຢູ່ທາງດ້ານລຸ່ມຂອງຕະຫຼາດ ດອກໄຟກໍຍັງຮຸ່ງເຮືອງ. ເບື້ອງຊ້າຍມືເຮົານີ້ກໍໂຮງໝໍເມືອງໄຊທານີພີ່ນ້ອງ ຢູ່ໃນເຂດບ້ານທ່າງ່ອນເຮົານີ້ເອງເນາະ. ສັງເກດເບິ່ງດອກໄຟເພິ່ນກໍເປັນທາງໂຄ້ງໜ້ອຍໜຶ່ງພີ່ນ້ອງ ດອກໄຟສະຫວ່າງໄສວ. ໄອ້ຢາ ຈຸດນີ້ສວຍງາມເລີຍ. ໂຊນນີ້ກໍຄືທາງດ້ານໜ້າຕະຫຼາດ. ໂອ້ ເພິ່ນນີ້ກໍຂາຍດອກໄມ້ຄືກັນ. ສຳລັບທາງດ້ານໜ້າຕະຫຼາດທ່າງ່ອນຢູ່ຈຸດນີ້ເນາະ ສັງເກດເບິ່ງດອກໄຟ ໂອ້ ເປັນແຖວຍາວຢຽດເລີຍ ຕິດໄປທຸກຕົ້ນເລີຍສຳລັບດອກໄຟ ຫຼັກໄຟທີ່ວ່າເພິ່ນຢູ່ໃນເກາະກາງກໍຖືວ່າສະຫວ່າງໄສວໄປທຸກຕົ້ນທຸກດອກ ສວຍງາມເລີຍພີ່ນ້ອງ. ຂົ້າໃນເຂດບ້ານນາ ບ້ານນາເຂດທ່າງ່ອນ. ໂອ້ ລ້ຽວໄປໃກ້ໆແບບນີ້ນີ້ງາມເດ້ພີ່ນ້ອງ ຍາວຢຽດເລີຍ ເຂົ້າໄປເຍືອງທາງເພິ່ນ. ດອກໄຟທີ່ວ່າເພິ່ນ ກະຮູ້ສຶກວ່າເພິ່ນຈະຮຸ່ງມາແບບນີ້ຕັ້ງແຕ່ປີທີ່ແລ້ວແຫຼະພີ່ນ້ອງເອີຍ ຕັ້ງແຕ່ເດືອນຕຸລາປີທີ່ແລ້ວແຫຼະ ຂ້າພະເຈົ້າສັງເກດເຫັນເນາະ ຈົນມາຮອດປັດຈຸບັນນີ້ກະຍັງໃຊ້ຢ່າງປົກກະຕິຢູ່ຄືເກົ່າ. ທາງເຂົ້າຫໍພິພິທະພັນສິລະປະລາວ. ໂອ້ ມາເຖິງຈຸດນີ້ຈະສະຫວ່າງໄສວພີ່ນ້ອງ ເຂດບ້ານໂນນສະອາດ. ສ່ວນດ້ານນີ້ກະເບື້ອງຊ້າຍມືເຮົານີ້ກະເປັນຄ້າຍທະຫານ ຢູ່ເຂດບ້ານໂນນສະອາດນັ້ນເອງເນາະ. ທາງປະຕູໂຂງຂອງຄ້າຍທະຫານເນາະ ກອງທັບປະຊາຊົນລາວ. ເອີ ງາມພີ່ນ້ອງ ຖ້າເພິ່ນເປີດເປັນແຖວແບບຊີ້ນີ້ ມັນກະສະຫວ່າງໄສວ ໃນເວລາຄ່ຳຄືນກະປອດໄພ ສຳລັບການໃຊ້ລົດໃຊ້ຖະໜົນເນາະ. ໃນປັດຈຸບັນນີ້ຮູ້ສຶກວ່າຈະນັບມື້ເດ້ພີ່ນ້ອງ ຢູ່ ສປປ ລາວນີ້ນະ ຢູ່ເຂດທ່າງ່ອນເຮົານີ້ ບໍ່ຕ້ອງໄປໄກດອກ ເຂດທ່າງ່ອນເຮົານີ້ກະ ບໍ່ວ່າແຕ່ກາງເວັນ ຫຼື ກາງຄືນນະພີ່ນ້ອງເອີຍ ຈົນເດິກຈົນດື່ນພຸ້ນແຫຼະ ລົດລາຍວດຍານພາຫະນະນີ້ເຕັມຕະຫຼອດເວລາ ປານຢູ່ໃນເມືອງໃຫຍ່ກໍວ່າໄດ້. ຄວາມຈະເລີນນັບມື້ແທ້ໆເດ້ ສປປ ລາວນີ້ ເຂດທ່າງ່ອນນີ້ພີ່ນ້ອງເອີຍ ຖະໜົນຫົນທາງກໍເທເບຕົງ ເທລາດຢາງໄປ ແຕ່ລະເສັ້ນແຕ່ລະສາຍ ໄຟເຍືອງທາງນີ້ກໍສະຫວ່າງໄສວ ລົດລາກໍເປັນແຖວ. ດຽວເຮົາຈະພາໄປເບິ່ງ ໃກ້ຈະຮອດໄຟແດງນະ ໄຟແດງບ້ານໂນນສະອາດພີ່ນ້ອງເອີຍ ວ່າລົດຈະຕິດຍາວສ່ຳໃດ ໃນເວລາຊ່ວງແລງໆແບບນີ້ນີ້ເນາະ. ພຸ້ນນະ ຍາວຢຽດເລີຍ ໄຟແດງບ້ານໂນນສະອາດພີ່ນ້ອງເອີຍ. ລ້ຽວຂວາກໍໄປທາງຫ້ວຍເຕີຍ ໄປທາງດົງໂດກເນາະ ລ້ຽວຊ້າຍກໍໄປທາງອຸດົມຜົນ ລາດຄວາຍ ດົງບັງ ແລ່ນຊື່ເຂົ້າໄປໃນວຽງ. ໂອ້ ລົດພ່ວງຫຼາຍແທ້ ໃນເວລາຄ່ຳຄືນນີ້ກໍໄດ້ ພຸ້ນນະ ລົດເທຣນເລີ. ຂະໜາດເວລາຕອນແລງສ່ຳນີ້ນີ້ ລົດລາກໍຍັງເຕັມ ບໍ່ວ່າແຕ່ຟາກເບື້ອງໃດເນາະ ສອງຟາກຝັ່ງເລີຍກໍວ່າໄດ້. ເອົາ ລໍຈັງຫວະສັນຍານໄຟຂຽວກ່ອນພີ່ນ້ອງ. ລົດຫຼາຍແຮງ ບໍ່ວ່າແຕ່ລົດນ້ອຍລົດໃຫຍ່ພີ່ນ້ອງເອີຍ. ໄອ້ຍະ ຈຸດນີ້ມີເຊເວັ່ນນະພີ່ນ້ອງເອີຍ. ປ້ຳນ້ຳມັນ. ຈຸດນີ້ກໍເປັນທາງໂຄ້ງໜ້ອຍໜຶ່ງເນາະ ກ່ອນທີ່ຈະເຂົ້າໄປຫາກະຊວງພາຍໃນ ກະຊວງຍຸຕິທຳ ທາງດ້ານໜ້າເນາະ ເຂດດົງບັກຄາຍ. ດຽວເບິ່ງດອກໄຟກັນພີ່ນ້ອງ ດອກໄຟເປັນແຖວຍາວເລີຍ. ເອົາ ດຽວເຮົາຈະແລ່ນໄປເລື້ອຍໆ ພີ່ນ້ອງເອີຍ ຈະຮອດໃສ. ເຮົາຫຼຽວໄປໄກໆ ຈັ່ງຊີ້ນີ້ກໍຮູ້ແລ້ວນີ້ ຮູ້ແລ້ວວ່າໄຟນີ້ເພິ່ນເປີດຍາວໄປ ຄິດວ່າໜ້າຈະເຂົ້າໄປຈົນຮອດໃນວຽງພຸ້ນແຫຼະພີ່ນ້ອງ. ດຽວເຮົາຈະແລ່ນໄປຈົນຮອດເຂດດອນນູນລອງເບິ່ງ. ສຳລັບຈຸດນີ້ຍັງຢູ່ໃນເຂດກະຊວງຢູ່ເນາະ ກະຊວງຕ່າງໆ ຢູ່ເຂດນີ້ແຫຼະ ກະຊວງຍຸຕິທຳ ຫຼື ກະຊວງສິ່ງແວດລ້ອມຕ່າງໆນະ ຢູ່ທາງນີ້ແຫຼະ ເຂດດົງບັກຄາຍກໍວ່າໄດ້ແລ້ວເນາະ. ສຳລັບຈຸດນີ້ນີ້ ສັງເກດເບິ່ງດອກໄຟກະຮຸ່ງເຮືອງ ສະຫວ່າງໄສວ. ໂອ້ ມີວາງຂາຍຂອງຢູ່ທາງດ້ານໜ້າໂຮງງານຢູ່ເນາະ. ສຳລັບຈຸດນີ້ ເບື້ອງຂວາມືເຮົາກໍຈະເປັນໂຮງງານພີ່ນ້ອງ ເພິ່ນວາງຂາຍ ຈະເປັນຕະຫຼາດຊຸມຊົນໜ້າໂຮງງານຊື່ໆ. ສຳລັບຈຸດນີ້ເນາະ ໜ້າໂຮງງານເພິ່ນນັ້ນເອງ. ຈຸດນີ້ເຂດປ່າສະຫງວນນີ້ ມືດຕຶບເລີຍເດ້. ເຂດປ່າເພິ່ນຫັ້ນນະ ຈະມີດອກໄຟສະເພາະເສັ້ນທາງ ເປັນເສັ້ນທາງໝາຍເລກ 10 ພີ່ນ້ອງເອີຍ. ສະໄໝເມື່ອກ່ອນປະມານ 20 ປີທີ່ແລ້ວນີ້ ຊ່ວງຂ້າພະເຈົ້າມາລາວໃໝ່ໆນີ້ ຄັນຄ່ຳໜ້ອຍໜຶ່ງແລ້ວບໍ່ມີຜູ້ໃດກ້າມາເດ້ພີ່ນ້ອງເອີຍ. ເສັ້ນທາງເສັ້ນນີ້ມັນເປັນແບບ ເມື່ອກ່ອນມັນຈະທາງປ່ຽວເນາະ ເຂດດົງບັກຄາຍນີ້ ເຄີຍມີຄົນລັດ ປຸ້ນຈີ້ຊິງຊັບຫຍັງແບບນີ້ນະ. ກາງຄືນນີ້ບໍ່ມີໃຜກ້າມາແລ້ວ ທຳເລື່ອງນີ້ເຊົາເລີຍ ມືດຕຶບໆເລີຍ ສະໄໝກ່ອນຫັ້ນນະ ປະມານ 20 ປີທີ່ແລ້ວ. ແຕ່ມາໃນປັດຈຸບັນນີ້ກະສະດວກ ແລະກະປອດໄພ ສາມາດໃຊ້ການສັນຈອນໄດ້ຕະຫຼອດ 24 ຊົ່ວໂມງ ຈະບໍ່ມີເລື່ອງການຂີ້ລັກ ຫຼືວ່າປຸ້ນຈີ້ຕ່າງໆເນາະ ໃນປັດຈຸບັນຖືວ່າປອດໄພແລ້ວ. ດອກຟືນດອກໄຟສະຫວ່າງໄສວ ຮຸ່ງເຮືອງເຫຼືອມເຫຼືອມແລ້ວ ຢູ່ໃນເຂດປ່າສະຫງວນນີ້ເນາະ ດົງໝາກຄາຍນີ້. ມາເຖິງຈຸດນີ້ກະເຂດຕະຫຼາດ ເປັນຕະຫຼາດດົງໝາກຄາຍພີ່ນ້ອງເອີຍ. ສຳລັບເບື້ອງຊ້າຍມືເຮົານີ້ກະຈະເປັນສວນສາທາລະນະເນາະ ເບື້ອງຊ້າຍມື ສວນສາທາລະນະລາວຫວຽດນາມນັ້ນເອງ. ສັງເກດເຫັນດອກໄຟກະສະຫວ່າງໄສວພີ່ນ້ອງເອີຍ ດອກໄຟສອງທາງເຍືອງທາງຫັ້ນນະ. ມາເຖິງຈຸດນີ້ກະງາມຄືກັນ. ໂອ້ ເພິ່ນຕິດດອກໄຟ ໂອ້ ເພິ່ນຕິດໄຟລະຍິບລະຍັບອ້ອມກຳແພງເລີຍ ສຳລັບສວນສາທາລະນະລາວຫວຽດນາມພີ່ນ້ອງ. ໂອ້ ໃນເວລານີ້ຄົນຄືຊິເຕັມແລ້ວ ເພາະວ່າເຮົາສັງເກດເຫັນລົດເພິ່ນຈອດດ້ານໜ້າເຕັມເລີຍ. ໃນເວລາຕອນແລງຈັ່ງຊີ້ແຫຼະພີ່ນ້ອງ ເພິ່ນມັກຈະມາແລ່ນອອກກຳລັງກາຍ ມາພັກຜ່ອນໃນສວນສາທາລະນະແຫ່ງນີ້ນີ້ ຢູ່ທຸກວັນເວລາເດ້ ທຸກວັນກະວ່າໄດ້ ໃນຊ່ວງເວລາຕອນແລງ ບໍ່ແມ່ນທຸກເວລາດອກພີ່ນ້ອງ ໃນສະເພາະເວລາຕອນແລງແບບນີ້ນີ້ ເພາະວ່າຂ້າພະເຈົ້າເອງກໍເຄີຍເຂົ້າໄປ ໃນຊ່ວງຕອນແລງນີ້ຄົນຈະເຕັມແຫຼະ ແຕ່ວ່າຕອນສວຍນີ້ບໍ່ສຸມີ ມັນຮ້ອນເນາະ. ແຕ່ຕອນແລງນີ້ຈະເຫັນຫຼາຍຄົນກໍມັກມາເຮັດກິດຈະກຳອອກກຳລັງກາຍໃຫຍ່ໜຶ່ງນີ້ນະ ສຳລັບສວນສາທາລະນະເຮົານີ້ເນາະ ກໍເປີດໃຫ້ເຂົ້າທ່ຽວຊົມຟຣີ. ຖ້າວ່າທ່ານໃດສົນໃຈຢາກເຂົ້າມາພັກຜ່ອນຢ່ອນຄາຍໃນສວນສາທາລະນະນີ້ເນາະ ຢູ່ເຂດບ້ານດ່ານຊ້າງ ຫຼືວ່າດົງໝາກຄາຍແຫຼະພີ່ນ້ອງເອີຍ ງ່າຍໆ ເມືອງໄຊທານີເຮົານີ້ເອງເນາະ. ອອກຈາກສວນສາທາລະນະມາ ຕິດມາທັງແຖບເລີຍເດ້ພີ່ນ້ອງ ຍາວມາຈົນຮອດດອນໜູນ. ຈຸດນີ້ກໍຄືເປັນວົງວຽນດອນໜູນແລ້ວເນາະ. ດຽວເຮົາມາເຖິງຈຸດນີ້ແລ້ວ ເຮົາກໍຈະຕຽມເພື່ອຈະອວຍລົດກັບ ເພາະວ່າສ່ຳນີ້ເຮົາກໍຮູ້ແລ້ວວ່າເສັ້ນທາງດອກໄຟເຂົ້າໄປໃນວຽງນີ້ກໍສະຫວ່າງໄສວຢູ່ແລ້ວເນາະ ໃນເວລານີ້ກໍໄດ້. ຈຸດນີ້ກໍຄືວົງວຽນນັ້ນເອງເນາະ ວົງວຽນດອນໜູນ. ທາງດ້ານໜ້າທີ່ເຮົາເຫັນຫັ້ນກໍໄປເສັ້ນທາງ 13 ສາຍໃຕ້ເນາະ 13 ສາຍໃຕ້. ສ່ວນອວຍມາທາງນີ້ກໍເຂົ້າໄປໃນວຽງນັ້ນເອງ. ເມື່ອກີ້ນີ້ເຮົາສ່ອງເບິ່ງແລ້ວພີ່ນ້ອງເອີຍ ຈາກດອນໜູນນີ້ເຂົ້າໄປໃນວຽງຫັ້ນ ເພິ່ນກະຮຸ່ງສະຫວ່າງໄສວ ຄິດວ່າໜ້າຈະເຂົ້າໄປໃນຈົນຮອດໃນຕົວນະຄອນຫຼວງເຮົາພຸ້ນແຫຼະ ສຳລັບດອກໄຟເຍືອງທາງນີ້ເນາະ. ພຸ້ນເສັ້ນທາງສາຍໃຕ້ພີ່ນ້ອງ ໄປຫາສະໜາມກິລາ ແລ້ວກະໄປພຸ້ນແຫຼະ ຫຼັກ 21 ຫຼັກ 71 ໄປພຸ້ນແຫຼະ ມຸ່ງສູ່ 13 ສາຍໃຕ້. ຫຼຽວເບິ່ງໄກໆແມ ດອກໄຟເປັນແຖວເລີຍ ສວຍງາມ. ສຳລັບຈຸດນີ້ເນາະ ຄລິບວິດີໂອເຮົາກໍຈະຈົບພຽງສ່ຳນີ້ແລ້ວພີ່ນ້ອງເອີຍ. ສະຫຼຸບແລ້ວກໍຈາກບ້ານທ່າງ່ອນເນາະ ຂົວຂ້າມແມ່ນ້ຳເງິນທ່າງ່ອນ ເຮົາແລ່ນມາຕາມເສັ້ນທາງຈົນຮອດເຂດດອນໜູນນີ້ ຖືວ່າສະຫວ່າງໄສວໝົດທຸກດອກທຸກດວງ. ສຳລັບຄລິບວິດີໂອນີ້ເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ ອັບເດດກ່ຽວກັບດອກໄຟເຍືອງທາງໃຫ້ທຸກທ່ານໄດ້ຮູ້ໄດ້ເບິ່ງໄປນຳໃນປັດຈຸບັນ ເພາະວ່າອາດຈະມີຫຼາຍທ່ານທີ່ວ່າບໍ່ມີເວລາໄດ້ອອກໃນກາງຄືນ ກໍເລີຍບໍ່ໄດ້ຮູ້ວ່າດອກໄຟໃນປັດຈຸບັນນີ້ເພິ່ນກໍຍັງເປີດບໍ່ຫັ້ນນະ ຫຼັງຈາກເຮັດມາແລ້ວໄດ້ເປີດບໍ່ຈັ່ງຊີ້ນະ. ກໍສະຫຼຸບແລ້ວເພິ່ນກໍຍັງເປີດຢູ່ເດີພີ່ນ້ອງເອີຍ ສວຍງາມເລີຍແຫຼະ ທຸກເສັ້ນທາງ ລະຫວ່າງເສັ້ນທາງໝາຍເລກ 10 ທີ່ຂ້າພະເຈົ້າແລ່ນມາ ຖືວ່າສະຫວ່າງໄສວທຸກດອກ. ເອົາ ຂໍຂອບໃຈທຸກທ່ານໃຫ້ການຕິດຕາມ ແລະ ຮັບຊົມ ໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ຂອບໃຈ ສະບາຍດີ.